ສະບາຍດີທຸກຄົນ. ມື້ເຊົ້ານີ້ເຮົາກໍຕື່ນແຕ່ເຊົ້າເນາະ ເພື່ອເຮົາຊິມາລຸກໜຶ້ງເຂົ້າ. ມື້ນີ້ສະຫຼາກັບໜ້າວຽກເດີ ຜູ້ໃດເຮັດບໍ່ຜ່ານ. ທຳກັບຂ້າວຄ່ະ. ສະບາຍດີທຸກຄົນ ສະບາຍດີຍາມເຊົ້າ ສະບາຍດີ. ມື້ນີ້ສະຫຼາກໍຕື່ນແຕ່ເຊົ້າອີກແລ້ວ. ມື້ນີ້ສະຫຼາກັບແມ່ ແລະກະຫຼານເນາະ ພາກັນຕື່ນແຕ່ເຊົ້າເລີຍ. ມື້ນີ້ສະຫຼາຊິມາໜຶ້ງເຂົ້າ. ມື້ນີ້ກໍໜຶ້ງເຂົ້າຫຼາຍເຕີບ ເພາະວ່າມີງານຢູ່ເຮືອນເນາະ. ເພາະວ່າມື້ນີ້ກໍເປັນມື້ທີ່ແບບວຽກອ້າຍນະ ອ້າຍເພິ່ນມ້າງເຮືອນ ຫຼືວ່າເພິ່ນແບບເພິ່ນຊິເຮັດເຮືອນໃໝ່ ເພິ່ນຊິມຸງສັງກະສີຫຍັງຫັ້ນນະ ເພິ່ນກໍເລີຍມ້າງເຮືອນ. ຊອກສະຫຼາກະມາຊ່ອຍກັນແຕ່ເຊົ້າເລີຍ ເພາະວ່າມື້ນີ້ເຂົາກໍຊິມາຊ່ອຍກັນເຮັດເຮືອນເນາະ ມ້າງເຮືອນ ມຸງສັງກະສີນີ້ແຫຼະ. ສະຫຼາກັບແມ່ກໍຕື່ນແຕ່ເຊົ້າເລີຍ. ຕອນນີ້ເປັນເວລາ 4 ໂມງທຸກຄົນ ຕື່ນມາໜຶ້ງເຂົ້າ ເຂົ້າກໍຫຼາຍເຕີບເນາະນີ້. ເຂົ້າກໍເຮົາຊິມາເຂົ້າແບບນີ້ເລີຍ ຈະເປັນເຂົ້າຈ້າວເລີຍເດີທຸກຄົນ ບໍ່ໄດ້ແມ່ນເຂົ້າໜຽວເດີ. ນີ້ເຮົາກໍຈະຊິມາໜຶ້ງເຂົ້າ. ນີ້ເຮົາກໍມາດັງໄຟສອງບ່ອນເລີຍເນາະ ເພາະວ່າຢ້ານບໍ່ທັນການຫັ້ນນະ ເຮົາກໍມາໜຶ້ງແຕ່ເຊົ້າເລີຍ. ຕອນນີ້ສະຫຼາກໍຕື່ນບໍ່ທັນແມ່ແຫຼະ ແມ່ຈຸນ ອັນນັ້ນແມ່ເພິ່ນດັງໄຟໄວ້ແລ້ວ ຈົນເຂົ້າຊິສຸກແລ້ວ ເຂົ້າຈົນຊິສຸກແລ້ວ ສະຫຼາຕື່ນມາຕັ້ງມຸງປຸກໄວ້ຮຽບຮ້ອຍ. ສະຫຼາກະເບິ່ງ ຕື່ນມາກໍມາເຫັນແມ່ກັບຫຼານນັ່ງຂະໝອກຢູ່ນີ້ແຫຼະ ເພິ່ນມາໜຶ້ງເຂົ້າ ຈົນວ່າຊິສຸກແລ້ວ ເຂົ້າສອງຫວດເພິ່ນໜຶ້ງເນາະ. ມີແຕ່ເຂົ້າຈ້າວເລີຍເນາະທຸກຄົນ ເພາະສະຫຼາບໍ່ຄ່ອຍກິນເຂົ້າໜຽວປານໃດເນາະ ກໍເລີຍໜຶ້ງເຂົ້າຈ້າວໄວ້ເນາະທຸກຄົນ. ນີ້ເດ້ ວິທີໜຶ້ງເຂົ້າຈ້າວກໍຊິປະມານນີ້ເລີຍທຸກຄົນ ໜຶ້ງແລ້ວມັນສຸກແລ້ວ ເຮົາກໍມາຊິກ ແລ້ວກໍອີ່ຫຍັງປະມານນີ້ນີ້ແຫຼະ. ມື້ນີ້ເຮົາກໍຊິມີເມນູຫຼາຍເມນູເລີຍເດີພີ່ນ້ອງ. ເຂົ້າມາຊ່ອຍວຽກມື້ນີ້ກະບໍ່ຫຼາຍຄົນປານໃດດອກ ມີແຕ່ພີ່ນ້ອງໂຕເອງເນາະ ປະມານຢູ່ສີ່ຫ້າຄົນນີ້ແຫຼະ ກໍເລີຍຊິມາເຮັດທອດໄຂ່ແດ່ ແລ້ວກະມາກ້ອຍໝູອີ່ຫຍັງປະມານນີ້ເລີຍທຸກຄົນ ກ້ອຍໝູ ແລ້ວກະຕົ້ມຊີ້ນໝູນຳເນາະ. ນີ້ສະຫຼາຊິມາຖ່າຍຄລິບຕອນເຮົາຊິມາທອດໄຂ່ ໄຂ່ກໍປະມານຢູ່ສາມແຕະນີ້ແຫຼະ ຊິມາທອດໄຂ່ທອດຫຍັງເນາະທຸກຄົນ. ນີ້ຊິມາເຮັດກິນເຮັດຢາກ ໂອ້ ກຳລັງຄ້າງໝໍ້ຊິທອດໄຂ່ທຸກຄົນ ດຽວມັນກໍຊິແຈ້ງນີ້ລະ. ຕັດຕໍ່ໄປຕັດຕໍ່ມາ ສະຫຼາກະແບບລືມຖ່າຍຄລິບອີ່ຫຍັງ ມາຕັດພາບຕອນສະຫຼາມາຂົ້ວຊີ້ນໝູເລີຍເນາະທຸກຄົນ. ສະຫຼາຊິມາແກງຊີ້ນໝູໃສ່ໜໍ່ໄມ້ສົ້ມເນາະທຸກຄົນ ຊິໃຫ້ເຂົາກິນເຂົ້າ ເພາະວ່າເຂົາມາເຮັດວຽກຊ່ອຍ ກະໜ້າຈະຫິວເຂົ້າແລ້ວລະ. ຕອນນີ້ກະແຈ້ງແລ້ວລະທຸກຄົນເອີຍ ກະເຮັດບໍ່ໄດ້ຫຼາຍປານໃດເນາະ ແຕ່ວ່າເຂົ້ານີ້ຊິໜຶ້ງຫຼາຍຫວດເຕີບ ປະມານຢູ່ສີ່ຫ້າຫວດນີ້ແຫຼະນີ້ ປະມານນີ້ເນາະ. ຂ້ອຍຢ້ານມັນບໍ່ພໍຫັ້ນເດ ສະຫຼາກະເລີຍໜຶ້ງໄວ້ຖ້າຊື່ໆ. ບັດນີ້ເຮົາກະຊິພາທຸກຄົນມາເບິ່ງໝໍ້ແກງຂອງເຮົາເນາະ ແກງຊີ້ນໝູຂອງເຮົາໃສ່ໜໍ່ໄມ້ສົ້ມ ກະນີ້ເປັນທີ່ຮຽບຮ້ອຍ ຈາກແກງຊີ້ນໝູກາຍເປັນຕົ້ມເຂົ້າປຽກເລີຍຈ້າທຸກຄົນ. ເພາະວ່າທຳອິດສະຫຼາວ່າຄິດວ່າຊິແກງໃສ່ໜໍ່ໄມ້ສົ້ມ ພໍດີເຂົາວ່າຢາກກິນແບບເຂົ້າປຽກ ເຂົ້າປຽກນະ ສະຫຼາກໍເລີຍໃສ່ເຂົ້າອີກປະມານຢູ່ສອງຈອງນີ້ແຫຼະ ສອງບ່ວງແກງເນາະ. ສະຫຼາກໍມາໃສ່ເຂົ້າອີກ ສະຫຼາກໍຊິເຮັດແບບຕົ້ມເຂົ້າປຽກເລີຍ. ດຽວຊິພາທຸກຄົນໄປເບິ່ງບັນຍາກາດການເຮັດເຮືອນເລີຍຈ້າ. ບັດນີ້ເຂົ້າຂອງເຮົາກັບແນວກິນຂອງເຮົາກໍສຸກເປັນທີ່ຮຽບຮ້ອຍ ເຮົາກໍຊິພາທຸກຄົນມາເບິ່ງເຂົາເຈົ້າມຸງຫຼັງຄາເຮືອນເນາະ. ຕອນເຂົາມ້າງຫຼັງຄາເຮືອນ ສະຫຼາກໍບໍ່ໄດ້ຖ່າຍຄລິບໃຫ້ເບິ່ງນະພີ່ນ້ອງ ເພາະສະຫຼາວຸ່ນໆຢູ່ ໄປຕະຫຼາດແດ່ ໄປຫຍັງແດ່ ກໍເລີຍບໍ່ອັນນີ້ ແລ້ວກໍບວກກັບຝົນຕົກແດ່ທຸກຄົນ. ຊ່ວງນີ້ຝົນຕົກຕະຫຼອດເລີຍຢູ່ບ້ານສະຫຼາ ເພາະບາງທີກໍຝົນຕົກມາ ບາງທີກໍແດດອອກຊີ້ຫັ້ນນະ ເຮົາກໍເລີຍບໍ່ອັນນີ້. ເພາະວ່າຊ່ວງນີ້ຢູ່ບ້ານສະຫຼາຝົນຕົກຕະຫຼອດເລີຍ ຫາກະມື້ນີ້ແຫຼະ ມັນຍັງໄຄແດ່ ມື້ນີ້ກັບມື້ວານນີ້ເນາະ ມື້ວານນີ້ກໍມີຝົນຕົກປ່ອຍໆຢູ່ ແຕ່ວ່າມື້ນີ້ນີ້ກະແດດອອກໜ້ອຍໜຶ່ງເນາະທຸກຄົນ ກໍເລີຍວ່າພາກັນມ້າງເຮືອນເນາະ. ຕອນເຂົາມ້າງສັງກະສີເກົ່າ ສະຫຼາກໍບໍ່ໄດ້ຖ່າຍຄລິບໃຫ້ເບິ່ງ ກໍເລີຍມາເບິ່ງຕອນເຂົາຕອກນີ້ແຫຼະ. ອັນນີ້ເຂົາຈົນວ່າມາເຮັດຮອດຂັ້ນຕອນນີ້ແລ້ວ ແບບເຂົາເອົາໄມ້ອີ່ຫຍັງມາເຮັດແບບອີ່ຫຍັງ ເຂົາເອີ້ນໄມ້ອີ່ສັງກໍ ຕອນເຂົາຊິຕອກເຫຼັກຕະປູ ເຂົາຊິຕອກອັນນັ້ນຫັ້ນນາ ສັງກະສີຫັ້ນນະ. ແຕ່ເປັນເຮືອນເກົ່າຂອງເພິ່ນນີ້ແຫຼະ ເພາະວ່າເຮືອນເກົ່າເຮືອນໃໝ່ເພິ່ນເຮັດແລ້ວແຫຼະ ແຕ່ເຮືອນເກົ່າເພິ່ນກໍຊິເຮັດແບບເປັນຫ້ອງໃໝ່ຊັ້ນນະ ເພິ່ນຊິມາຣີເວດເຮືອນ ໃໝ່ຊີ້ ເພິ່ນກໍເລີຍຊື້ສັງກະສີແບບນີ້ທຸກຄົນ. ສັງກະສີໂຕນີ້ ທາງບ້ານສາວຫຼ້ານີ້ເຂົານິຍົມກັນໃຊ້ຫຼາຍຂະໜາດ ເຂົາບໍ່ໄດ້ໃຊ້ກະເບື້ອງຄືແຕ່ກີ້ເນາະ. ແຕ່ກີ້ເຂົາຊື້ແມ່ແບບກະເບື້ອງມາມຸງຫັ້ນນະ ບັດດຽວນີ້ນີ້ ເຂົາຊິມານິຍົມໃຊ້ອັນນັ້ນ ສັງກະສີແບບນີ້ນະທຸກຄົນ. ສັງກະສີແບບໂຕນີ້ ມັນຍາວເລີຍຫັ້ນນະ ເຂົາກໍຊິຕັດສັງກະສີໂຕນີ້ ເຂົາຕັດໃສ່ຫຼັງຄາເຮືອນເຮົາເລີຍເນາະ ເພາະວ່າຫຼັງຄາເຮືອນເຮົາມັນກວ້າງສ່ຳ ແບບມັນຍາວສ່ຳໃດອີ່ຫຍັງຫັ້ນນະ ເຂົາກໍເລີຍແບບມານັ້ນ ມາຕັດ ແລ້ວກໍມາແທກເລີຍຊີ້ ແລ້ວກໍມາຕອກແບບນີ້ເລີຍນີ້ເດ້. ໂຕເຂົາຂົນໄປນີ້ ເຂົາກໍເອົາໄປແບບນັ້ນເລີຍ ເຂົາເອົາໄປແບບເປັນຫຍັງກໍ ເຂົາເອີ້ນເປັນແຜ່ນເລີຍຫັ້ນນະ ແລ້ວກໍໄປຕອກອີ່ຫຍັງປະມານນີ້ແຫຼະ. ນີ້ເຂົາກໍຊິມາມຸງເລີຍເນາະ ເພາະວ່າຕອນມ້າງສາວຫຼ້າບໍ່ໄດ້ຖ່າຍຄລິບໃຫ້ເບິ່ງເດີຈ້າພີ່ນ້ອງ. ດຽວບັດນີ້ເຮົາຊິພາພີ່ນ້ອງພັກຜ່ອນ ໄປຫາກິນເຂົ້າກິນນ້ຳນຳກັນເລີຍ. ໄປພີ່ນ້ອງ ໄປ ພາທຸກຄົນໄປກິນເຂົ້າ. ນີ້ບັດນີ້ເຮົາກະມາກິນເຂົ້າສາມັກຄີກັນເນາະ ກິນເຂົ້າຕອນເພນຈ້າ. ຕອນແລງກະມີອີກຮອບໜຶ່ງເດີ ແຕ່ວ່າຕອນແລງສາວຫຼ້າບໍ່ໄດ້ຖ່າຍຄລິບໄວ້ເນາະທຸກຄົນ ເພາະວ່າສາວຫຼ້າຄາໄປວຽກເນາະ. ບັດນີ້ກຳລັງຊິແລ້ວ ຝົນມາອີກແລ້ວພີ່ນ້ອງ. ຝົນມາແບບແຮງໆເລີຍ ສະໃຈຂະໜາດ ຝົນກໍໄດ້ມາແທ້ມາວ່າເນາະ. ສາວຫຼ້າກໍມາປູເຄື່ອງຢູ່ເທິງເຮືອນ ກໍເລີຍຖ່າຍຄລິບແຕ່ມຸມສູງໆນີ້ໃຫ້ທຸກຄົນເບິ່ງ. ບັນຍາກາດຢູ່ບ້ານສາວຫຼ້າກໍຊິປະມານນີ້ແຫຼະ ຈັກໜ້ອຍກໍຝົນຕົກ ຈັກໜ້ອຍກໍອັນນີ້ ແຖວມື້ວານມື້ຊືນ ວັນທີ 12 13 ຫັ້ນນ້ຳຖ້ວມເດີພີ່ນ້ອງ. ຢູ່ອັດຕະປືກໍນ້ຳຖ້ວມ ຢູ່ພຸ້ນກໍນ້ຳຖ້ວມ ຢູ່ແຖວຫຍັງກໍ ຢູ່ແຖວຈຳປາສັກ ຢູ່ເມືອງສະໜະສົມບູນຫັ້ນນະ ກະນ້ຳຖ້ວມຄືກັນ. ອັນນີ້ຈະເປັນຄລິບທີ່ວ່າສາວຫຼ້າດອງໄວ້ມື້ກ່ອນ ສາວຫຼ້າກໍເລີຍມາຕັດລວມເລີຍໃນນີ້ເນາະທຸກຄົນ. ນີ້ສາວຫຼ້າມາຖ່າຍບັນຍາກາດເປັດໄກ່ໄຮ່ນາໃຫ້ທຸກຄົນເບິ່ງເລີຍ. ນີ້ສາວຫຼ້າຊິມາຖ່າຍເກັບບັນຍາກາດຫຼັງຈາກຝົນຕົກແລ້ວໃຫ້ທຸກຄົນເບິ່ງ. ນີ້ຫຼັງຈາກຝົນຕົກແລ້ວ ບັນຍາກາດກໍຊິປະມານນີ້ເລີຍ ຊຸ່ມເຢັນຂະໜາດເລີຍພີ່ນ້ອງ. ເບິ່ງຕິ ເປັດໄກ່ກະຊຸ່ມເຢັນຂະໜາດນີ້ ມີແຮງມີເຫື່ອເດ້ ອາບນ້ຳອາບທ່າເນາະ. ເບິ່ງແຕ່ຫຍຸ້ມຫຍ້າອີ່ຫຍັງກະ ໂອ້ຍ ຄັກຂະໜາດເລີຍພີ່ນ້ອງ. ເບິ່ງແມ ເປັດກະຄັກຂະໜາດ ອາບນ້ຳເລີຍເນາະ. ນີ້ເຮົາກໍຊິພາທຸກຄົນມາເລາະເບິ່ງບັນຍາກາດແຖວນີ້ກ່ອນເດີຈ້າ ຫຼັງຈາກຝົນຕົກ. ອັນນີ້ ບັດນັ້ນສາວຫຼ້າຊິໄປຮັບເອົາເອື້ອຍຢູ່ຫຼັກ 31 ເນາະພີ່ນ້ອງ ເພາະວ່າເອື້ອຍເພິ່ນເຮັດວຽກຢູ່ພຸ້ນເນາະ ເພິ່ນເຮັດວຽກຢູ່ສວນກ້ວຍຫວຽດເນາະ. ສາວຫຼ້າເພິ່ນບໍ່ສະບາຍນະ ເພິ່ນກໍເລີຍໂທໃຫ້ສາວຫຼ້າໄປຮັບປະມານ 3 ໂມງ ສາວຫຼ້າຊິໄປ. ຕອນນີ້ມາເກັບບັນຍາກາດໃຫ້ທຸກຄົນເບິ່ງກ່ອນ. ເຫິງແລ້ວສາວຫຼ້າບໍ່ໄດ້ຖ່າຍຄລິບແບບນີ້ໃຫ້ທຸກຄົນເບິ່ງເນາະ ວ່າບັນຍາກາດຢູ່ບ້ານສາວຫຼ້າເປັນແນວໃດແນວໃດພີ່ນ້ອງ. ສາວຫຼ້າກໍເລີຍມາຖ່າຍຄລິບອີກໃຫ້ເບິ່ງອີກເທື່ອໜຶ່ງເນາະພີ່ນ້ອງ ເພາະວ່າຕອນນັ້ນສາວຫຼ້າມັກຖ່າຍບັນຍາກາດແບບນີ້ໃຫ້ທຸກຄົນເບິ່ງແຫຼະ. ແຕ່ວ່າສາວຫຼ້າໄປເຮັດວຽກຢູ່ສວນກ້ວຍຈີນ ກໍເລີຍປ່ຽນບັນຍາກາດ ຖ່າຍຄລິບແບບວ່າເຮັດວຽກເຮັດງານໃຫ້ທຸກຄົນເບິ່ງເນາະ. ຕອນນັ້ນສາວຫຼ້າກໍມັກຖ່າຍບັນຍາກາດແບບນີ້ໃຫ້ທຸກຄົນເບິ່ງແຫຼະ ວ່າບັນຍາກາດຢູ່ແຖວເຂດຊົນນະບົດເຮົານີ້ເປັນແນວໃດ ເປັນແນວໃດນະທຸກຄົນ. ບາດມື້ນີ້ສາວຫຼ້າກໍມາຍ້ອນຄລິບເກົ່າໆ ແບບເກົ່າໆໃຫ້ທຸກຄົນເບິ່ງເນາະ. ອີ ສາວຫຼ້າມາຖ່າຍຄວາຍໃຫ້ເບິ່ງ ມັນກະແນມກ້ອງ ມັນຊິມາຊົນສາວຫຼ້າ ອູ້ຕາຍ ຕົກໃຈ. ອັນນີ້ຫຼັງຈາກຝົນຕົກເດີພີ່ນ້ອງ ສາວຫຼ້າກະເຫັນອັນນັ້ນງົວມັນມາເນາະ ມັນມາ ເຫັນຄວາຍມັນມາກິນຫຍ້າອີ່ຫຍັງ ສາວຫຼ້າກະແບບເປັນຕາຄັກຢູ່ ສາວຫຼ້າກໍເລີຍມາຖ່າຍຄລິບໄວ້ ມາດອງໄວ້ນະທຸກຄົນ. ສະພາບຄືຫຍັງນີ້ອີກ ໂອ້ ແມ່ຢາກເຂົ້າກ້ອງວ່າຊິ ເປັນຕາໜ່າຍເດ້. ຢ່າເບິ່ງຟ້າບົດຂະໜາດໄດ໋ ບົດແທ້ບົດວ່າພີ່ນ້ອງ ແບບມືດຄຶ້ມເລີຍເນາະ. ເປັນບັນຍາກາດທີ່ວ່າຊ່ວງນີ້ລະດູຝົນເນາະພີ່ນ້ອງ. ຈັກໜ້ອຍກະລົງໄຮ່ລົງນາແລ້ວ ຈັກໜ້ອຍກະສາວຫຼ້າກະຊິຖ່າຍຄລິບດຳໄຮ່ດຳນາທຸກຄົນເບິ່ງອີກແລ້ວ. ແຕ່ວ່າມື້ອື່ນມື້ຮືສາວຫຼ້າກະຊິໄປເຮັດວຽກອີກແລ້ວພີ່ນ້ອງ. ເຮັດວຽກຫາເງິນດຳນາຈ້າ ວ່າຊັ້ນ. ຈະເບິ່ງ ອູ້ຍ ບັນຍາກາດໂຄດດີເລີຍຢູ່ບ້ານສາວຫຼ້າພີ່ນ້ອງ. ຍາມຝົນຕົກຈັ່ງຊີ້ຄັກຂະໜາດເລີຍເນາະ. ສາວຫຼ້າເອງກະແບບຄ່ອນຂ້າງບໍ່ຄ່ອຍມີເວລາຊິແບບຖ່າຍຄລິບແບບໄປເລາະບ່ອນນີ້ບ່ອນນັ້ນຫັ້ນນະ. ແຕ່ວ່າສາວຫຼ້າກະເປັນຄົນແບບໄປເຮັດວຽກກະຖ່າຍຄລິບ ລ້ວນເຮັດວຽກອີ່ຫຍັງພວກນີ້. ແຕ່ວ່າຊ່ວງນີ້ສາວຫຼ້າກະບໍ່ຄ່ອຍລົງຄລິບປານໃດນະທຸກຄົນ ເນື່ອງຈາກວ່າສາວຫຼ້າກະບໍ່ຄ່ອຍມີເວລາແດ່ ແລ້ວກະບວກກັບຝົນຕົກແດ່ ແລ້ວກະສາວຫຼ້າບໍ່ມີເນັດນະ ສັນຍານແບບບໍ່ຄ່ອຍມີເນັດອີ່ຫຍັງ. ບັດນີ້ສາວຫຼ້າກະມາຕັດພາບໄປຕັດພາບມາ ສາວຫຼ້າກະມາຮັບເອື້ອຍຢູ່ແຖວຫຼັກ 31 ນີ້ແຫຼະ ເພິ່ນອອກມາຮອດນີ້. ຕອນມາກະມາກັບຫຼານນີ້ແຫຼະ ສອງຄົນມາຮັບເພິ່ນ. ບັດນີ້ມາເຫັນລົດອັນນັ້ນ ເພິ່ນຂຶ້ນລົດຫັ້ນນະ ລົດຂຶ້ນລົດວ່າຊັ້ນ. ສາວຫຼ້າກະເຫັນມັນຄັກດີ ສາວຫຼ້າກະເລີຍຖ່າຍຄລິບໃຫ້ເບິ່ງ. ທີ່ຈິງແລ້ວອັນນີ້ກະ ສາວຫຼ້າບໍ່ເຄີຍເຫັນເອງນີ້ແຫຼະ ຄົນອື່ນເຂົາເຄີຍເຫັນແຫຼະ ແຕ່ວ່າສາວຫຼ້າບໍ່ເຄີຍເຫັນ ບ້ານນອກໜ້ອຍໜຶ່ງຫັ້ນນະ. ສາວຫຼ້າກໍເລີຍແບບຕິດໃຈໃນບັນຍາກາດຕອນນີ້ ກໍເລີຍຖ່າຍຄລິບມາໃຫ້ທຸກຄົນເບິ່ງນຳກັນວ່າຊັ້ນ. ທີ່ຈິງມັນກໍບໍ່ໄດ້ມີຄວາມໝາຍອີ່ຫຍັງທຸກຄົນ ແຕ່ວ່າເຫັນມັນຄັກດີຫັ້ນນະ ສາວຫຼ້າກໍເລີຍວ່າ ຖ່າຍຄລິບພາບເອົາໄວ້ກ່ອນວ່າຊັ້ນ. ສາວຫຼ້າກໍລຸ້ນຂະໜາດວ່າ ຈັກໜ້ອຍມັນກໍຂຶ້ນ ຈັກໜ້ອຍມັນກໍລົ້ມ ຈັກໜ້ອຍມັນກໍຕົກ ຊັ້ນປະມານນີ້ຫັ້ນນະ. ສາວຫຼ້າລຸ້ນແທ້ລຸ້ນວ່າເດ້ພີ່ນ້ອງ ວ່າຈັກໜ້ອຍມັນກໍຕົກ ຈັກໜ້ອຍມັນກໍຕົກຂະໜາດ ອັນຕະລາຍຂະໜາດ. ສາວຫຼ້າຮ້ອງກາກໆນຳມັນຢູ່ ແຕ່ຫົວ ແຕ່ຫົວ ມາຖ້າເອື້ອຍຢູ່ນີ້ກໍຕັ້ງແຕ່ 4 ໂມງພຸ້ນແຫຼະ. ສາວຫຼ້າກໍຕັ້ງແຕ່ຝົນຕົກແລ້ວ ສາວຫຼ້າກໍຂີ່ລົດມານີ້ເລີຍ ມາຫຼັກ 31 ຢູ່ແຖວເມືອງເກົ່າເນາະນີ້ເນາະ. ສາວຫຼ້າກໍຂີ່ລົດໄປ ມາຮອດນີ້ກໍໄກເຕີບເດ້ພີ່ນ້ອງ. ສາວຫຼ້າກໍເຫິງແລ້ວບໍ່ໄດ້ມາແຖວນີ້ ຕອນນັ້ນສາວຫຼ້າກໍເຮັດວຽກຢູ່ແຖວນີ້ແຫຼະ ແຕ່ວ່າດຽວນີ້ເຫິງແລ້ວບໍ່ມາ ກໍເລີຍແບບຮູ້ສຶກວ່າມັນໄກແຮງຊີ້ຫັ້ນນະ ໄກແທ້ໄກວ່າເນາະ ກວ່າຊິມາຮອດ. ມາບັດນີ້ເຮົາກໍຊິພາພີ່ນ້ອງເມືອ ບັດນີ້ເອື້ອຍເພິ່ນກໍມາແລ້ວ ສາວຫຼ້າກໍຖ່າຍຄລິບຕັດໄປຕັດມາເດີພີ່ນ້ອງ ກໍພາພີ່ນ້ອງມາຊົມບັນຍາກາດແຖວນີ້ແຫຼະ. ບັດນີ້ຂໍໂຕສ່ຳນີ້ກ່ອນເດີ ພົບກັນໃໝ່ຄລິບໜ້າເລີຍ ບາຍບາຍຈ້າ.